ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ທີ່ເຄົາລົບຮັກເນາະ ແລ້ວກະບັນດານັກລົງທຶນ ຜູ້ປະກອບການ ແລ້ວກະບັນດານັກທຸລະກິດຕ່າງໆເນາະ. ສຳລັບມື້ນີ້ນີ້ ຂ້າພະເຈົ້າກະມີໂອກາດເນາະ ໄດ້ມາແບ່ງປັນຄວາມຮູ້ເນາະ ເຊິ່ງຂ້າພະເຈົ້ານີ້ໄດ້ມີຂໍ້ຄິດ ແລ້ວກະລວບລວມເນາະ ວິທີການເນາະ ທີ່ຈະພາໃຫ້ຊີວິດເນາະ ຊີວິດຂອງບັນດາທ່ານຫັ້ນມີຄວາມ ເອີ້ນວ່າກ້າວໜ້າເນາະ ຮັ່ງມີຂຶ້ນ ຫຼືວ່າລ່ຳລວຍ. ຂ້າພະເຈົ້າເຊື່ອຢ່າງຍິ່ງວ່າ ຖ້າຫາກທ່ານໄດ້ຮັບຮູ້ເນາະ ວິທີການ, ຮັບຮູ້ຄວາມຄິດ ແລ້ວກະຮັບຮູ້ເທັກນິກດີໆຫຼາຍຢ່າງ, ເມື່ອທ່ານຮັບຮູ້ແລ້ວ ທ່ານສາມາດທີ່ຈະນຳໄປປະຕິບັດ ຫຼືວ່າເຮັດໃຫ້ມັນເກີດຜົນເນາະ ເກີດຜົນ ແລະ ເຮັດໃຫ້ຕົນເອງຫັ້ນມີຄວາມກ້າວໜ້າຂຶ້ນເນາະ. ເຊິ່ງຂ້າພະເຈົ້າກະຍິນດີເນາະ ທີ່ຈະແບ່ງປັນເນາະ ຄວາມຮູ້ ແລ້ວກະທັກສະຕ່າງໆໃນການພັດທະນາຕົນເອງ ແລ້ວກະທັກສະຕ່າງໆໃນການເຮັດໃຫ້ຊີວິດນະ ມີຄວາມລ່ຳລວຍຂຶ້ນເນາະ. ເຊິ່ງປັດຈຸບັນນີ້ຂ້າພະເຈົ້າກະຖືວ່າເປັນນັກລົງທຶນນະ ຄົນໜຶ່ງ ແລ້ວກະເປັນຜູ້ປະກອບການເນາະ ແລ້ວກະຂ້າພະເຈົ້າກະດຳເນີນທຸລະກິດ ຖືວ່າຫຼາຍທຸລະກິດຢູ່ເນາະ ໃນປັດຈຸບັນນີ້ເນາະ. ເຊິ່ງປັດຈຸບັນນີ້ຂ້າພະເຈົ້າກະມີທັກສະ ແລ້ວກະເທັກນິກດີໆເນາະ ມາແບ່ງປັນຄວາມຮູ້ໃຫ້ກັບບັນດາທ່ານເນາະ. ເຊິ່ງຂ້າພະເຈົ້າຈະມາບອກເນາະ ແປດວິທີເນາະ ທີ່ຈະເຮັດໃຫ້ທ່ານຫັ້ນລ່ຳລວຍຂຶ້ນ ຫຼືວ່າຮັ່ງມີຂຶ້ນ ກ້າວໜ້າຂຶ້ນເນາະ. ສຳລັບຂໍ້ທີໜຶ່ງເນາະ ຂໍ້ທີໜຶ່ງ ວິທີທີ່ຈະເຮັດໃຫ້ທ່ານລ່ຳລວຍຂຶ້ນ ຫຼືວ່າຮັ່ງມີຂຶ້ນ, ບໍ່ວ່າທ່ານຈະເຮັດສິ່ງໃດກໍຕາມເນາະ ທ່ານຈະຕ້ອງເຮັດສິ່ງທີ່ຕົນເອງມັກເນາະ ຫຼືວ່າເຮັດສິ່ງທີ່ທ່ານມັກເນາະ. ເພາະວ່າການເຮັດສິ່ງທີ່ທ່ານມັກນີ້ ມັນຈະເຮັດໃຫ້ທ່ານຫັ້ນມີຄວາມສຸກ ແລ້ວກະເຮັດໄດ້ດີເນາະ. ເພາະວ່າສິ່ງໃດກໍຕາມທີ່ຫາກເຮົາຫັ້ນມີຄວາມຮັກຢູ່ແລ້ວເນາະ ເຮົາເຮັດໄປແລ້ວ ເຮົາກໍຖືວ່າດີໃຈ ແລ້ວກະຢາກເຮັດໃຫ້ມັນສຳເລັດ ຫຼືວ່າຢາກເຮັດໃຫ້ດີທີ່ສຸດເນາະ ເພາະວ່າເປັນສິ່ງທີ່ເຮົາມັກ ແລ້ວເຮົາກໍບໍ່ ເອີ້ນວ່າບໍ່ລຳຄານຫັ້ນນະ ແບບວ່າຢາກເຮັດ ເພາະວ່າເຮົາຢາກເຮັດດ້ວຍໃຈຢູ່ແລ້ວ ເປັນສິ່ງທີ່ເຮົາມັກ ມັນຈະເຮັດໃຫ້ເຮົາເຮັດໄດ້ດີເນາະ. ອັນນີ້ເປັນຂໍ້ທີໜຶ່ງເນາະ. ສ່ວນຂໍ້ທີສອງເນາະ ລົງມືເຮັດດ້ວຍຄວາມຕັ້ງໃຈ ແລະ ອົດທົນເນາະ. ເຊິ່ງສິ່ງນີ້ກໍເປັນສິ່ງທີ່ສຳຄັນ ຖ້າຫາກວ່າເຮົາເຮັດໄປ ບໍ່ມີຄວາມອົດທົນ ຫຼືວ່າບໍ່ຕັ້ງໃຈຈິງເນາະ ບໍ່ຕັດໃຈ ຫຼືວ່າບໍ່ເອົາຈິງ ໂອກາດທີ່ຈະປະສົບຄວາມສຳເລັດຫັ້ນກໍຖືວ່າມີໜ້ອຍເນາະ. ສະນັ້ນແລ້ວ ຂ້າພະເຈົ້າອັນນີ້ຢາກແນະນຳ ຫຼືວ່າໃຫ້ບັນດາທ່ານຫັ້ນ ເຮັດສິ່ງໃດກໍຕາມເນາະ ຄວນທີ່ຈະເຮັດແທ້ທຳຈິງເນາະ ບໍ່ຄວນເຮັດຫຼິ້ນໆ ເພາະວ່າເຮົາເຮັດຫຼິ້ນ ເຮັດໄປບໍ່ດົນກໍເຊົາ. ສະນັ້ນແລ້ວ ເຮົາເຮັດສິ່ງໃດ ເຮົາກໍຕ້ອງຕັດສິນໃຈທີ່ຈະເອົາຈິງ ເຮັດຈິງ ເຮັດຈົນສິ່ງທີ່ເຮົາເຮັດນັ້ນມັນສຳເລັດແລ້ວ ຈຶ່ງຄ່ອຍພັດທະນາ ຫຼືວ່າໄປເຮັດສິ່ງອື່ນເນາະ. ຕ້ອງເຮັດຫຍັງເຮັດ ຕ້ອງເຮັດໃຫ້ສຸດກົກສຸດປາຍ ບໍ່ໃຫ້ເຮັດພຽງແຕ່ວ່າພໍແລ້ວໄປຊື່ໆ ເພາະວ່າຖ້າເຮົາຢາກສຳເລັດຢ່າງແທ້ຈິງ ເຮົາຕ້ອງເຮັດຈິງ ບໍ່ວ່າຊິເຮັດສິ່ງໃດກໍຕາມ ເຮົາຕ້ອງເຮັດຈິງເນາະ ບໍ່ຄວນທີ່ຈະເຮັດຫຼິ້ນເນາະ. ອັນນີ້ແມ່ນຂໍ້ທີສອງເນາະ. ສຳລັບຂໍ້ທີສາມ ເຮັດຈິງແລ້ວ ອີກສິ່ງໜຶ່ງທີ່ສຳຄັນກໍຄື ເຮັດຢ່າງຕໍ່ເນື່ອງເນາະ. ຂໍ້ທີສາມແມ່ນເຮັດຢ່າງຕໍ່ເນື່ອງ ເພາະວ່າຖ້າເຮັດແທ້ທຳຈິງ ເຮັດໄປບໍ່ທັນສຳເລັດ ແລ້ວກໍປະ ອັນນີ້ກໍຖືວ່າຄືເກົ່າເນາະ. ເມື່ອເຮັດແທ້ທຳຈິງແລ້ວ ຕ້ອງເຮັດຢ່າງຕໍ່ເນື່ອງເນາະ ເຮັດດ້ວຍຄວາມອົດທົນ ມຸ່ງໝັ້ນເນາະ ແລ້ວກໍມີຄວາມກະຕືລືລົ້ນໃນການເຮັດສິ່ງນັ້ນໃຫ້ສຳເລັດເນາະ ແລ້ວກໍຕ້ອງເຮັດຢ່າງຕໍ່ເນື່ອງຈົນກວ່າຊິສຳເລັດເນາະ. ເພາະວ່າຖ້າເຮັດບໍ່ຕໍ່ເນື່ອງນີ້ ກໍຄືວ່າຫັ້ນແຫຼະ ມັນບໍ່ສຳເລັດແລ້ວກໍເຊົາ ອັນນີ້ນີ້ກໍຖືວ່າເຮັດໃຫ້ເຮົາເສຍເວລາຊື່ໆ. ສະນັ້ນເຮັດສິ່ງໃດຕ້ອງເຮັດໃຫ້ຕໍ່ເນື່ອງ ເມື່ອມັນສຳເລັດແລ້ວເຮົາຈັ່ງຊິໄດ້ຜົນນຳຫຼັງເນາະ. ອັນນີ້ແມ່ນຂໍ້ທີສາມ. ສ່ວນຂໍ້ທີສີ່ເນາະ ກ້າຄິດ ແລະ ເຮັດສິ່ງໃໝ່ໆ. ປັດຈຸບັນນີ້ຖືໄດ້ວ່າມີຄວາມກ້າວໜ້າຫຼາຍຂອງໂລກເຮົາໃນປັດຈຸບັນເນາະ ບໍ່ວ່າຊິເປັນທາງດ້ານເທັກໂນໂລຊີ ຂໍ້ມູນຂ່າວສານ ແລ້ວກະເຊິ່ງການສຶກສາອີ່ຫຍັງຕ່າງໆ ກໍຖືວ່າຢູ່ໃກ້ໂຕເຮົາຫຼາຍເນາະ. ສະນັ້ນແລ້ວ ເຮົາຄວນທີ່ຈະພະຍາຍາມເນາະ ພະຍາຍາມຝຶກຝົນຕົນເອງ ພະຍາຍາມເຮັດໃຫ້ຕົນເອງຫັ້ນມີຄວາມຮູ້ຄວາມສາມາດເນາະ ແລ້ວກະເມື່ອມີຄວາມຮູ້ຄວາມສາມາດແລ້ວ ເຮົາຕ້ອງກ້າລົງມືເຮັດ ເນາະ ກ້າລົງມືເຮັດບໍ່ພໍ ຕ້ອງກ້າທີ່ຈະພັດທະນາປັບປຸງ ແລ້ວກໍກ້າເຮັດສິ່ງໃໝ່ໆເນາະ. ເພາະວ່າຖ້າວ່າຫາກວ່າເຮົາເຮັດແຕ່ສິ່ງເດີມໆ ເກົ່າໆ ແຕ່ວ່າຢາກໄດ້ຜົນລັບໃໝ່ ມັນກໍເປັນໄປບໍ່ໄດ້. ຢາກໄດ້ຜົນລັບແບບໃໝ່ກໍຕ້ອງກ້າເຮັດສິ່ງໃໝ່ໆເນາະ. ບໍ່ມີໃຜດອກຊິມາເຮັດແຕ່ສິ່ງແບບເດີມ ເຮັດສິ່ງທີ່ແບບວ່າເຄີຍເຮັດມາຢູ່ແລ້ວ ເຮັດແຕ່ເລື່ອງເກົ່າໆ ເຮັດແຕ່ເລື່ອງເດີມໆ ແຕ່ວ່າຢາກໄດ້ຜົນລັບແບບໃໝ່ ອັນນັ້ນມັນເປັນໄປບໍ່ໄດ້. ສະນັ້ນແລ້ວ ຢາກໄດ້ສິ່ງໃໝ່ໆ ຫຼືວ່າຢາກໄດ້ຜົນລັບໃໝ່ໆ ເຮົາກໍຕ້ອງກ້າເຮັດສິ່ງໃໝ່ໆເນາະ. ເພາະວ່າຖ້າຫາກເຮົາໄປຍຶດຕິດກັບຄວາມນິຍົມເນາະ ເກົ່ານີ້ ມັນຈະເຮັດໃຫ້ເຮົາຫັ້ນກ້າວໜ້າຊ້າເນາະ. ສະນັ້ນແລ້ວ ກ້າຄິດ ແລ້ວກໍກ້າເຮັດສິ່ງໃໝ່ໆ ອັນນີ້ແມ່ນຂໍ້ທີສີ່. ສ່ວນຂໍ້ທີຫ້າເນາະ ຮູ້ຈັກພັດທະນາຕົນເອງ ຮຽນຮູ້ຕະຫຼອດເວລາ. ບຸກຄົນປະສົບຄວາມສຳເລັດຫຼາຍຄົນໃນໂລກນີ້ນີ້ ແມ່ນວ່າເພິ່ນຫັ້ນມີຄວາມກະຕືລືລົ້ນໃນການສຶກສາຫາຄວາມຮູ້ ເພື່ອເປັນການຍົກລະດັບຄວາມຮູ້ຄວາມສາມາດຂອງເພິ່ນເນາະ. ເມື່ອເພິ່ນມີຄວາມຮູ້ຫຼາຍສ່ຳໃດນີ້ ໂອກາດທີ່ເພິ່ນຈະສາມາດນຳໄປປະຕິບັດ ແລະ ເຮັດໃຫ້ເກີດຄວາມສຳເລັດຂຶ້ນມານີ້ແມ່ນສູງເນາະ. ສະນັ້ນແລ້ວ ເຮົາຈະເຫັນໄດ້ວ່າບຸກຄົນຫຼາຍຄົນທີ່ປະສົບຄວາມສຳເລັດນີ້ ຖືວ່າພວກເຂົາກະຕືລືລົ້ນໃນການຫາຄວາມຮູ້ພັດທະນາຕົນເອງ. ເມື່ອເຂົາພັດທະນາຕົນເອງແລ້ວ ເຂົາຈະຮູ້ວິທີການເຕັກນິກຕ່າງໆ ໃນການທີ່ຈະນຳພາຕົນເອງໄປສູ່ຄວາມສຳເລັດ. ອັນນີ້ນີ້ແມ່ນສິ່ງທີ່ສຳຄັນເນາະ. ສະນັ້ນແລ້ວ ພວກເຮົາຢາກສຳເລັດຈະຕ້ອງຮຽນຮູ້ຕະຫຼອດເວລາ ສຶກສາສິ່ງໃໝ່ໆເນາະ. ອັນນີ້ຈະເປັນການຍົກລະດັບຄວາມຮູ້ຂອງຕົນເອງໃຫ້ເກັ່ງຂຶ້ນເນາະ ແລ້ວກໍສາມາດທີ່ຈະເຮັດໃຫ້ເຮົາຄິດທັນ ແລ້ວກໍກ້າວທັນໂລກເນາະ. ເພາະວ່າໂລກໃນປັດຈຸບັນມີຄວາມກ້າວໜ້າໄປຫຼາຍ ຖ້າຫາກເຮົາບໍ່ໝັ່ນພະຍາຍາມສຶກສາຫາຄວາມຮູ້ ຫຼືວ່າຄົ້ນຄວ້າເນາະ ພັດທະນາຕົນເອງ ເຮົາຈະກ້າວໜ້າຊ້າເນາະ. ອັນນີ້ແມ່ນຂໍ້ທີຫົກເນາະ. ສ່ວນຂໍ້ທີເຈັດເນາະ ຂໍ້ທີເຈັດນີ້ແມ່ນກ້າທີ່ຈະປະເຊີນກັບອຸປະສັກ ຫຼືວ່າຄວາມຫຍຸ້ງຍາກ ຫຼືວ່າບັນດາບັນຫາຕ່າງໆເນາະ. ເພາະວ່າຖ້າເຮົາຢາກສຳເລັດນີ້ ແນ່ນອນເຮົາຈະຕ້ອງເຮັດສິ່ງທີ່ມັນຈະນຳພາຕົນເອງຫັ້ນນະ ໄປເຖິງຈຸດທີ່ເອີ້ນວ່າຈຸດສູງເນາະ. ໃນເມື່ອເຮົາຕ້ອງມີຄວາມຄິດທີ່ໃຫຍ່ ແນ່ນອນເມື່ອເຮົາລົງມືເຮັດ ບັນຫາກໍຕ້ອງຕາມມາເນາະ. ຖ້າຫາກເຮົາບໍ່ຢາກໃຫ້ມີບັນຫາອີ່ຫຍັງ ກໍມີແຕ່ວິທີດຽວ ກໍຄືບໍ່ຕ້ອງເຮັດຫຍັງເນາະ. ເພາະວ່າບັນຫານີ້ ເມື່ອເຮົາເຮັດສິ່ງໃດສິ່ງໜຶ່ງນີ້ແລ້ວນີ້ ບັນຫານີ້ມັນກໍຕ້ອງຕາມມາ ມັນເປັນເລື່ອງປົກກະຕິທຳມະຊາດຂອງມະນຸດເຮົາເນາະ ຫຼືວ່າຂອງສັດໂລກທັງຫຼາຍ. ບັນຫານີ້ນະ ມັນເກີດຂຶ້ນແລ້ວນີ້ ເຮົາບໍ່ຄວນທີ່ຈະໄປ ເອີ້ນວ່າຫຍັງ ໄປຫຼີກມັນ ໄປໜີມັນເນາະ. ເຮົາຄວນທີ່ຈະຫັນໜ້າ ແລ້ວກໍເຂົ້າຫາ ເຂົ້າເຖິງບັນຫາ ແລ້ວກໍປັບປຸງແກ້ໄຂ ມັນມີຄວາມຜິດພາດແນວໃດກໍພະຍາຍາມປັບປຸງແກ້ໄຂ. ອັນນັ້ນມັນກໍສາມາດທີ່ຈະເຮັດໃຫ້ເຮົາໄປຕໍ່ໄດ້ ແລ້ວກໍເກັ່ງຂຶ້ນ ເພາະວ່າເຮົາສາມາດແກ້ບັນຫາດ້ວຍຕົນເອງເນາະ. ອັນນີ້ນີ້ແມ່ນຂໍ້ທີເຈັດເນາະ ກ້າປະເຊີນກັບອຸປະສັກຕ່າງໆເນາະ. ສ່ວນຂໍ້ທີແປດ ຮຽນຮູ້ຈາກຄວາມລົ້ມເຫຼວ. ແນ່ນອນ ເກີດຄວາມລົ້ມເຫຼວມາແລ້ວ ເຮົາບໍ່ສາມາດທີ່ຈະໄປເຮັດຫຍັງໄດ້ດອກ ຍົກເວັ້ນນຳມາເປັນບົດຮຽນ ພັດທະນາຕົນເອງໃຫ້ເກັ່ງຂຶ້ນ ແລະ ບໍ່ເຮັດໃຫ້ຄວາມລົ້ມເຫຼວດັ່ງກ່າວເກີດຂຶ້ນອີກຊ້ຳສອງ. ສະນັ້ນແລ້ວນີ້ ໃນເມື່ອເຮົາຢາກເກັ່ງຂຶ້ນນີ້ ຄວາມລົ້ມເຫຼວເກີດຂຶ້ນມາແລ້ວກໍນີ້ ເຮົາຄວນທີ່ຈະນຳມາເປັນບົດຮຽນ ເພາະວ່າຄວາມລົ້ມເຫຼວນີ້ຖືວ່າ ເມື່ອເຮົານຳມາເປັນບົດຮຽນແລ້ວນີ້ ມັນຈະເຮັດໃຫ້ເຮົາເກັ່ງຂຶ້ນຫຼາຍເນາະ ເກັ່ງຂຶ້ນຫຼາຍ. ເພາະວ່າຫຍັງ? ເມື່ອເຮົາເຮັດສິ່ງໃດກໍຕາມ ເກີດຄວາມລົ້ມເຫຼວ ມີບັນຫາຂຶ້ນມາ ເຮົາກໍສາມາດທີ່ຈະຊອກຫາສາເຫດ ແລະ ພະຍາຍາມຫຼີກລ່ຽງບໍ່ໃຫ້ເກີດຂຶ້ນອີກ. ສະນັ້ນແລ້ວ ມັນກໍເປັນການພັດທະນາຕົນເອງອີກຢ່າງໜຶ່ງເນາະ ເຮັດໃຫ້ເຮົາເກັ່ງຂຶ້ນອີກເນາະ. ເອົາລະ ສຳລັບມື້ນີ້ນີ້ ຂ້າພະເຈົ້າກໍຖືວ່າມີແປດຂໍ້ເນາະ ມາແບ່ງປັນໃຫ້ບັນດາທ່ານໄດ້ຮັບຮູ້ເນາະ. ຖ້າຫາກວ່າທ່ານໃດເນາະ ໄດ້ປະໂຫຍດ ຫຼືວ່າທ່ານໃດເຫັນວ່າເປັນປະໂຫຍດ ກໍຝາກເນາະ ຝາກຕິດຕາມເນາະ ຂ້າພະເຈົ້າເນາະ ເພື່ອທີ່ທ່ານນັ້ນຈະບໍ່ໄດ້ພາດເນາະ ຄວາມຄິດ ແລະກໍຄວາມຮູ້ໃໝ່ໆ ໃນການພັດທະນາຕົນເອງໃຫ້ເກັ່ງຂຶ້ນ ຍົກລະດັບຄວາມຮູ້ຄວາມສາມາດເນາະ. ສະນັ້ນແລ້ວ ມື້ນີ້ຂ້າພະເຈົ້າເນາະ ກໍຕ້ອງຖືຕົວເນາະ ຖືໂອກາດຈາກລາເນາະ ບັນດາທ່ານເນາະ ແລ້ວກະທ່ານ ຫວັງວ່າຈະພົບກັນໃໝ່ອີກໃນໂອກາດໜ້າເນາະ ແຕ່ວ່າຂ້າພະເຈົ້າກໍຍັງບໍ່ທັນແນ່ໃຈວ່າຊິເປັນມື້ໃດເນາະ ແຕ່ວ່າໂອກາດໜ້າຂ້າພະເຈົ້າຄືຊິມີໂອກາດມາໃຫ້ຄວາມຮູ້ບັນດາທ່ານອີກຫຼາຍເຕີບເນາະ. ສະນັ້ນແລ້ວກະຂໍໃຫ້ບັນດາທ່ານເນາະ ປະສົບຄວາມສຳເລັດເນາະ ກັບ ໜ້າທີ່ວຽກງານ ຫຼືວ່າປະສົບຄວາມສຳເລັດກັບ ເອີ້ນວ່າການລົງທຶນ ຫຼືວ່າປະສົບຄວາມສຳເລັດໃນສິ່ງທີ່ທ່ານຕ້ອງການເນາະ. ສະນັ້ນລະ ຂ້າພະເຈົ້າກໍຂໍໂອກາດຈາກລາໄປກ່ອນເນາະ. ສຸກສະບາຍດີທຸກທ່ານ, ສະບາຍດີ.